ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ເມືອງຈຳປາສັກສຳເລັດກອງປະຊຸມສຶກສາອົບຮົມການເມືອງແນວຄິດໃຫ້ຄູອາຈານທົ່ວເມືອງໄລຍະພັກສິ້ນປີຮຽນ. ໃນລະຫວ່າງວັນທີ 19 ຫາວັນທີ 20 ສິງຫາ 2026 ນີ້, ເມືອງຈຳປາສັກໄດ້ຈັດກອງປະຊຸມສຶກສາອົບຮົມການເມືອງແນວຄິດໃຫ້ແກ່ຄູອາຈານທົ່ວເມືອງ ໃນໄລຍະພັກສິ້ນປີຮຽນ ສົກຮຽນ 2025-2026 ຂຶ້ນ, ໂດຍໄດ້ແບ່ງອອກເປັນສອງຈຸດຄື ຈຸດສະໂມສອນເມືອງ ແລະ ມັດທະຍົມສົມບູນດອນຕະຫຼາດ. ໃຫ້ກຽດເຂົ້າຮ່ວມປິດຊຸດອົບຮົມຂອງທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ທ່ານ ຄຳພູ ສີພົມມາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານກວດກາພັກລັດເມືອງ, ທ່ານ ສາຄອນ ວໍລະລາດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄະນະປະຈຳພັກເມືອງ, ຜູ້ອຳນວຍການໂຮງຮຽນ ແລະ ຄູອາຈານເຂົ້າຮ່ວມ. ການອົບຮົມໃຊ້ເວລາ 2 ວັນ, ເຊິ່ງໄດ້ນຳເອົາເອກະສານສຳຄັນມາເຜີຍແຜ່ເຊັ່ນ ໄດ້ສຶກສາອົບຮົມກ່ຽວກັບການເສີມຂະຫຍາຍມູນເຊື້ອຂອງພັກ, ການຍົກສູງຄວາມສາມາດນຳພາ, ການສະກັດກັ້ນແກ້ໄຂປາກົດການຫຍໍ້ທໍ້ພາຍໃນພັກ ແລະ ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ. ໄດ້ຮັບຟັງການເຜີຍແຜ່ກົດໝາຍວ່າດ້ວຍການສຶກສາສະບັບປັບປຸງເລກທີ 69/ສພຊ, ດຳລັດວ່າດ້ວຍການສຶກສາກ່ອນໄວຮຽນເລກທີ 391/ລບ ພ້ອມດ້ວຍຂໍ້ຕົກລົງ ແລະ ນິຕິກຳທີ່ກ່ຽວຂ້ອງກັບການໂຮມໂຮງຮຽນສາມັນ, ການສ້າງຕັ້ງສະຖານສາມັນສຶກສາ, ການຈັດຕັ້ງການເຄື່ອນໄຫວຂອງວຽກງານສຶກສາ, ວິທະຍາສາດ ແລະ ກິລາ ຂັ້ນຕາແສງ, ໄດ້ຄົ້ນຄວ້າຄຳແນະນຳກ່ຽວກັບການແກ້ໄຂການຮຽນການສອນຫ້ອງຄວບຊັ້ນປະຖົມສຶກສາ, ການທົດແທນລັກສະນະຄູ, ມາດຕະຖານຄຸນນະພາບການສຶກສາຂັ້ນພື້ນຖານ, ການສັບຊ້ອນ ແລະ ຈັດສັນຄູພາຍໃນເມືອງ, ພ້ອມທັງຜ່ານບົດວິໄຈການສຶກສາ ແລະ ແຜນພັດທະນາການສຶກສາ 5 ປີ ແລະ 1 ປີ, ຮັບຟັງການລາຍງານຜົນການສອບເສັງຈົບຊັ້ນສົກຮຽນ 2025-2026 ເພື່ອຖອດຖອນບົດຮຽນ ແລະ ວາງທິດທາງປັບປຸງໃນສົກຮຽນຕໍ່ໄປ. ການບັນຍາຍ ແລະ ເຜີຍແຜ່ເອກະສານໃນກອງປະຊຸມຄັ້ງນີ້ ໄດ້ຮັບກຽດຈາກວິທະຍາກອນຫຼາຍທ່ານ ແລະ ພາກສ່ວນທີ່ກ່ຽວຂ້ອງ. ການສຶກສາອົບຮົມໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການຍົກລະດັບຄວາມຮູ້ຄວາມສາມາດ, ທັດສະນະການເມືອງ ແລະ ຈັນຍາບັນຂອງຄູອາຈານ, ທັງເປັນການກຽມຄວາມພ້ອມຮອບດ້ານ ເພື່ອຕ້ອນຮັບການເປີດສົກຮຽນໃໝ່ໃຫ້ມີຄຸນນະພາບ ແລະ ມີມາດຕະຖານຍິ່ງໆຂຶ້ນ.